າຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 27 ຫົວບົດຍາມກ່ຽວເຂົ້າ. ມາໃນຊົ່ວໂມງນີ້ ສາວຄູຈະນຳພາພວກຫຼານມາຮຽນໃນບົດທີ 28 ຫົວບົດ ພາກກາງຂອງປະເທດເຮົາ. ພາກກາງຂອງປະເທດເຮົາຈະປະກອບມີຢູ່ຫ້າແຂວງເນາະພວກຫຼານເນາະ. ໜຶ່ງແມ່ນແຂວງນະຄອນຫຼວງວຽງຈັນ, ສອງແມ່ນແຂວງວຽງຈັນ, ສາມແມ່ນແຂວງບໍລິຄຳໄຊ, ສີ່ແມ່ນແຂວງຄຳມ່ວນ, ຫ້າແມ່ນແຂວງສະຫວັນນະເຂດ. ພາກກາງຂອງປະເທດເຮົາເປັນພາກທີ່ມີຄວາມຈະເລີນຮຸ່ງເຮືອງກວ່າພາກອື່ນໆ ເພາະວ່າມີນະຄອນຫຼວງວຽງຈັນ ເຊິ່ງເປັນເມືອງຫຼວງຂອງປະເທດເນາະ ພວກຫຼານເນາະ. ບາດນີ້ສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນວ່າ ພາກກາງຂອງປະເທດເຮົານີ້ຈະເປັນແນວໃດ. ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງໄປພ້ອມໆກັບສາວຄູເລີຍເດີ. ພາກກາງຂອງປະເທດເຮົາ ມີນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ພາກກາງຂອງປະເທດເຮົາເປັນພາກທີ່ມີຄວາມຈະເລີນຮຸ່ງເຮືອງກວ່າພາກອື່ນໆ ເພາະມີນະຄອນຫຼວງວຽງຈັນ ເຊິ່ງເປັນເມືອງຫຼວງຂອງປະເທດ, ເປັນທີ່ຕັ້ງອົງການບໍລິຫານຂອງລັດຖະບານ ເຊັ່ນ ກະຊວງ, ທະບວງ, ກົມ, ຕະຫຼອດຮອດອົງການຈັດຕັ້ງສາກົນຕ່າງໆ ແລະ ສະຖານທູດຂອງຫຼາຍປະເທດໃນໂລກທີ່ມີການພົວພັນກັບ ສປປ ລາວ ກໍເຕົ້າໂຮມຢູ່ໃນນະຄອນຫຼວງວຽງຈັນແຫ່ງນີ້. ແຂວງເຫຼົ່ານີ້ເປັນແຂວງທີ່ມີເນື້ອທີ່ອັນກວ້າງຂວາງ, ຂໍໂທດເນາະ, ອັນກວ້າງໃຫຍ່, ມີປະຊາກອນໜາແໜ້ນ ແລະ ຄວາມຈະເລີນທາງດ້ານເສດຖະກິດການຄ້າ, ຄົມມະນາຄົມ ແລະ ອື່ນໆ, ເພາະທຸກໆແຂວງເຫຼົ່ານີ້ ມີທາງເຊື່ອມຕໍ່ປະເທດເພື່ອນບ້ານ ເຊັ່ນ ທາງທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ທິດຕາເວັນຕົກຕິດກັບລາຊະອານາຈັກໄທ. ອັນເປັນເງື່ອນໄຂທີ່ໃຫ້ຄວາມສະດວກໃນການແລກປ່ຽນເສດຖະກິດລະຫວ່າງປະເທດ. ນອກຈາກນີ້ ທຸກໆແຂວງຍັງຕິດກັບແມ່ນ້ຳຂອງ ແລະ ສາຂາຂອງມັນ, ເຊິ່ງເປັນບ່ອນອຳນວຍຄວາມສະດວກໃນການຄົມມະນາຄົມທາງນ້ຳ ແລະ ເປັນອູ່ເຂົ້າອູ່ປາອັນອຸດົມສົມບູນ ເພື່ອຕອບສະໜອງໃຫ້ແກ່ການດຳລົງຊີວິດຂອງປະຊາຊົນໃນພາກກາງ. ປັດຈຸບັນນີ້ ບ້ານເມືອງເຮົານັບມື້ນັບໄດ້ຮັບການພັດທະນາ. ຄົນລາວທັງຊາດຕ້ອງພ້ອມໃຈກັນປົກປັກຮັກສາຄວາມອຸດົມສົມບູນຂອງທຳມະຊາດພາກກາງ ໃຫ້ຄຽງຄູ່ກັບຄວາມຈະເລີນຮຸ່ງເຮືອງຂອງປະເທດຊາດຕະຫຼອດໄປ. ອັນນີ້ແມ່ນເນື້ອໃນບົດຮຽນ, ສາວຄູກໍໄດ້ນຳພາພວກຫຼານອ່ານໄປລະເນາະ. ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມຄັ້ງເດີ. ຖ້າວ່າພວກຫຼານຍັງອ່ານບໍ່ໄດ້, ແມ່ນໃຫ້ພວກຫຼານເປີດຄລິບສາວຄູຟັງ ຫຼາຍໆເຮືອເນາະ. ບັດນີ້ເຮົາມາຕໍ່ອະທິບາຍສັບ. ກະຊວງ ໝາຍເຖິງສະຖານທີ່ເຮັດການຂອງລັດຖະບານ ສູງກວ່າທະບວງຂຶ້ນໄປ, ມີຫົວໜ້າເປັນລັດຖະມົນຕີ. ທະບວງ ໝາຍເຖິງໜ່ວຍລັດຖະບານທີ່ມີຖານະສູງກວ່າກົມ, ຕ່ຳກວ່າກະຊວງ. ກົມ ໝາຍເຖິງພະແນກງານຍ່ອຍທີ່ແຍກຈາກກະຊວງ ຫຼື ທະບວງ. ສະຖານທູດ ໝາຍເຖິງສຳນັກງານຜູ້ຕາງໜ້າລະຫວ່າງປະເທດ. ສາທາລະນະລັດ ໝາຍເຖິງປະເທດທີ່ປົກຄອງດ້ວຍລະບອບປະທານປະເທດເປັນຫົວໜ້າ ຫຼືວ່າປະມຸກ. ລາຊະອານາຈັກ ໝາຍເຖິງປະເທດທີ່ປົກຄອງດ້ວຍລະບອບເຈົ້າຊີວິດ ເປີດວົງເລັບ ປະມຸກ. ອົງການຈັດຕັ້ງສາກົນ ໝາຍເຖິງອົງການພົວພັນລະຫວ່າງປະເທດ. ອົງການບໍລິຫານ ໝາຍເຖິງອົງການປົກຄອງ. ອັນນີ້ແມ່ນອະທິບາຍສັບ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດຈະມີຢູ່ສອງຂໍ້. ເຮົາມາເບິ່ງຂໍ້ທີໜຶ່ງ. ນະຄອນຫຼວງວຽງຈັນແຕກຕ່າງຈາກແຂວງຕ່າງໆແນວໃດ? ຂໍ້ທີສອງ. ຈຸດພິເສດຂອງແຂວງຕ່າງໆໃນພາກກາງເປັນແນວໃດ? ສຳລັບຄຳຖາມສອງຂໍ້ນີ້ແມ່ນໃຫ້ພວກຫຼານຕອບມາເນາະ, ຕອບໃສ່ປຶ້ມຂຽນວິຊາພາສາລາວ ແລ້ວກະຖ່າຍຮູບ ແລ້ວກະສົ່ງໃຫ້ສາວຄູກວດເນາະ. ສຳລັບຄລິບນີ້ກະເບິດພຽງເທົ່ານີ້. ສຸດທ້າຍນີ້ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພຕ່າງໆເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້. ຂໍຈົບ, ຂໍຂອບໃຈ.